ເປັນໃດເຄີຍໃໝ່ ກ່ຽວເຂົ້າໄປເທົ່າມື້ແລກນີ້? ບໍ່ ຖາມເຈົ້າພາບກ່ອນວ່າເປັນໃດເຄີຍໃໝ່ ກ່ຽວເຂົ້າມື້ແລກ ມື້ທີສອງໄດ໋. ໄດ້ເຄີຍໃໝ່ເນາະ ວ່າເພິ່ນໄດ້ລົດແທັກເຕີກັບລົດກ່ຽວເຂົ້າເວີຍ. ປະມານຈັກສອບ? ໄດ້ຈັກສອບພໍເລີນີ້ນະ ນີ້ຍັງວ່າໄຂ່ໄດ້ນີ້ນະເນາະ ແຕ່ເຮົາກ່ຽວມາມື້ເຊົ້ານີ້ເນາະ ແມ່ຍັງລືມວ່າໄຂ່ແດ່ໄດ໋ນີ້. ມື້ວານນີ້ກໍຄິດວ່າບໍ່ແລ້ວຮອດຕາໜຶ່ງ ຈັກຊິກ່ຽວຈັ່ງໃດ ຕາໜຶ່ງ. ໂອ້ຍ ຫຼາຍ ລັກກັນກິນບໍ່ໄດ້ເດ້. ໄປແລ້ວ ເມືອໄປກ່ຽວໃໝ່. ຮຽບຮ້ອຍເດ້ອາຫານບັດນີ້. ສະບາຍດີພີ່ນ້ອງ ສະບາຍດີເບິດທຸກຄົນ. ມື້ນີ້ບ່າວຮຽງກະມາກ່ຽວເຂົ້າຊ່ອຍສາວມອນ ເປັນມື້ທີສອງແລ້ວ ມາແຕ່ມື້ວານນີ້ ແຕ່ວານນີ້ບ່າວຮຽງກະບໍ່ໄດ້ຖ່າຍຄລິບ ເພາະວ່າມັນເລັ່ງກັບຝົນນະພີ່ນ້ອງເອີຍ ເລີຍບໍ່ມີເວລາໄດ້ຖ່າຍ. ແຕ່ມື້ນີ້ກະໄດ້ ບໍ່ໄດ້ເຄິ່ງດອກ ເຮົາກ່ຽວເອົາແຕ່ບາງສ່ວນໂຕມັນສຸກນະ ເພາະວ່າເຂົ້ານ້ຳຖ້ວມເທື່ອທີຫ້າ. ແປກອີ່ຫຼີປີນີ້ນະ ມີແຕ່ຝົນກັບຝົນ. ດຽວນີ້ກໍຄືຊິຮອດເດືອນ 12 ແລ້ວ ຝົນຍັງຕົກຢູ່. ອັນນີ້ກໍຄືຕອນນັ້ນແມ່ເຖົ້າເພິ່ນຫວ່ານກ້າ ຫວ່ານນາຍຜັກນາຍຫຍັງ ກໍນ້ຳຖ້ວມເທື່ອໜຶ່ງແລ້ວ. ຜັກບົວຜັກຫຍັງກໍຂຶ້ນບໍ່ງາມ. ນີ້ນານຜັກບົວ ນານຜັກບົວ ຜັກບົວ ແລ້ວກໍທາງພຸ້ນອີກ ເພິ່ນເຮັດຫຼາຍໆນານ. ຝົນຕົກຕັ້ງແຕ່ມື້ວານນີ້ນະພີ່ນ້ອງເອີຍ. ອັນນີ້ກໍຄືປົກກະຕິແຕ່ລະປີເພິ່ນກໍມາປູກຢູ່ພີ້ແຫຼະ ຫຼັງຈາກທີ່ເກັບກ່ຽວເຂົ້ານາແລ້ວ ແລ້ວເພິ່ນກໍປູກຜັກ. ຫາກປີນີ້ນັ້ນຈະໄດ້ນ້ຳກໍບໍ່ແຫ້ງນະ. ກ່ອນໄດ້ເກັບກ່ຽວເພິ່ນກໍປູກໄວ້ ໜຶ່ງ ສອງ ສາມ ສີ່ ແປດ ເກົ້າ 10 11 ນານ ແລ້ວກໍຢູ່ພີ້ອີກ ເພິ່ນປູກກຽມໃສ່ງານພວກເຮົາຫັ້ນແຫຼະ. ທາງນີ້ກໍສາມນານ ຜັກບົວ ຜັກບົວ ແລ້ວກໍຜັກກາດ ຊອມດອກຊອມໃບ. ເບິ່ງເຂົ້ານີ້ຈົນບໍ່ຢາກມີ ບ່າວຮຽງກໍບໍ່ໄດ້ຖ່າຍໃຫ້ເບິ່ງ. ຄືໂຕນີ້ເຮົາກໍກ່ຽວບໍ່ໄດ້ ແລະ ຕານັ້ນກໍບໍ່ມີເຂົ້າຈັກເມັດເລີຍ. ສ່ວນຕານັ້ນກໍຊິກ່ຽວ ບ່ອນສຸກບ່ອນຫຍັງ ບ່ອນສຸກບ່ອນຫຍັງ ອັນນີ້ກໍເຫຼືອງໆ ມັນກໍບໍ່ເປັນຕາພີ່ນ້ອງ ບໍ່ຮູ້ວ່າຊິໄດ້ຈັກກະສອບ ເພາະວ່ານ້ຳຖ້ວມເທື່ອທີຫ້າແລ້ວ. ຫຼາຍເທື່ອມາບ່າວຮຽງກໍບໍ່ໄດ້ຄ່ອຍຖ່າຍນະ. ອັນນີ້ກໍຄືເຮົາຊິກ່ຽວເອົາແຕ່ບາງສ່ວນໂຕມັນສຸກນີ້ ໂຕຂຽວກໍປະໄວ້ ເລືອກເອົາ. ມັນກໍເສຍເວລາແດ່ພີ່ນ້ອງເອີຍ ຝົນຕົກ ຄືນນີ້ກໍຝົນຕົກຍິບໆຢູ່ນີ້. ນີ້ ວຽກທາງນີ້ເຮົາກໍລົງມາຊ່ອຍນະ ຄັນຍາມມີວຽກມີງານຫຍັງ ເພາະວ່າທາງນີ້ກໍບໍ່ຄ່ອຍມີຄົນເຮັດວຽກຄືກັນ ອາໄສແບບເຂີຍມາຊ່ອຍ. ຫຼັກໆກໍເຂີຍທີ່ ເຂີຍເພິ່ນແຕ່ງສູດອັນນີ້ຄົນໜຶ່ງນະ ເພິ່ນກໍເຮັດວຽກອັນນີ້. ສ່ວນບ່າວຮຽງກໍມາຊ່ອຍຄືເຫັນນັ້ນແຫຼະ. ໂອ້ ກ່ຽວໄດ້ຫຼາຍຕາແລ້ວ ແຕ່ບ່າວຮຽງກໍບໍ່ໄດ້ຖ່າຍແຕ່ມື້ວານນີ້. ເອົາຄົນອື່ນເຂົ້າມາ ຄົນໃນເຮືອນເຮົາກໍມີແຕ່ສາມຄົນ ມີສາວມອນ ມີນ້ອງເຂີຍສາວມອນ ແລ້ວກະບ່າວຮຽງສາມຄົນ. ສ່ວນນ້ອງສາວມອນແມ່ນຕອນແລງ ລາວບໍ່ກ່ຽວ ກ່ຽວແຕ່ຕອນເຊົ້າ 9 ໂມງ 10 ໂມງ ລາວກໍເມືອລ້ຽງງົວ. ອັນນີ້ແມ່ນກ້າໂຕທີ່ມັນເຫຼືອ ສ່ວນໂຕນີ້ແມ່ນ ວ່າຈັ່ງໃດວະ ໂຕບໍ່ທັນສຸກ ໂຕນີ້ແມ່ນກ່ຽວແລ້ວ ໂຕພຸ້ນກໍກ່ຽວແລ້ວ. ຕາຍ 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 ເຂົ້ານີ້ ເຈົ້າວ່າຊິໄດ້ຈັກກະສອບ? ສະບາຍດີ. ສະບາຍດີ. ເຈາະໜ້າຕົວເອງ. ຊິໄດ້ປະມານຈັກສອບ? ຊິໄດ້ຈັກສອບພໍເລີນີ້ນະ ນີ້ຍັງວ່າໄຂ່ໄດ້ນີ້ນະເນາະ ແຕ່ເຮົາກ່ຽວມາມື້ເຊົ້ານີ້ເນາະ ແມ່ຍັງລືມວ່າໄຂ່ແດ່ໄດ້ນີ້. ມື້ວານນີ້ກໍຄິດວ່າບໍ່ແລ້ວຮອດຕາໜຶ່ງ ຈັກຊິກ່ຽວຈັ່ງໃດ ຕາໜຶ່ງ ຈັກຊິກ່ຽວຈັ່ງໃດ ມື້ວານນີ້ນະ. ມີຫຼາຍນະເລີເນາະ ຫຼາຍຕາຍ. ເບິ່ງທາງຫຼັງນີ້ເປັນຫ້ວຍເລີຍ ເປັນຮ່ອງເລີຍ. ຕາຍໝົດເລີຍ ນ້ຳເຮັດແທນ ຕາຍໝົດເລີຍ. ຄິດວ່າຕອນດຳນາພັດ ໂອ້ຍ ກ້ານະງາມໆ. ຕາຍ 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 ຈັກເປັນຍ້ອນໃຜແຫຼະ. ເປັນຍ້ອນເຈົ້າແຫຼະ. ເປັນຍ້ອນເຈົ້າອັນນັ້ນໄປສາບານຜູ້ນັ້ນຜູ້ນີ້ຢູ່ ເຫັນວ່າມີຜູ້ບ່າວມັກກະ ເປັນນຳເຈົ້າ ຫັ້ນແຫຼະ. ແກ່ຊະສາບານນະ ໄປຖອນຊະ. ບາງເທື່ອແຕ່ເກົ່າກໍບໍ່ໄດ້ຂະໜາດນີ້. ເອົາ ແຕ່ເກົ່າເຈົ້າບໍ່ທັນມີຜົວ ເຈົ້າສາບານວ່າຊິບໍ່ເອົາຜົວແລ້ວບັດນີ້. ເຈົ້າມາເລີຍ ນ້ຳຖ້ວມໂທລະເທີ ຈົນຂ້ອຍກໍຊິບໍ່ໄດ້ເຂົ້າກິນ. ຕາຍ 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 ຖ້ວມບ້ານ ຖ້ວມເມືອງ. ເປັນນຳເຈົ້າແຫຼະ. ເດືອນ 12 ຍັງຝົນຕົກ. ໄປຖອນຊະຄຳສາບານເຈົ້ານະ. ໄປນຳກັນ. ເອົ້າ ຂ້ອຍບໍ່ໄດ້ໄປສາບານກັບໃຜ ອັນເຈົ້າຜູ້ເຄີຍສາບານຫັ້ນລະໄປຖອນນະ. ເບິ່ງເຂົ້າ ບໍ່ມີຮອດເຂົ້ານະ. ລີບອີ່ຫຼີ ເຂົ້າກັບນ້ຳຖ້ວມ. ສີ່ຫ້າເທື່ອເນາະ ຊິເອົາເພີ່ມບໍ່ໄດ້ ໄດ້ສ່ຳນີ້ກໍຖືວ່າບຸນແລ້ວນີ້ນະ. ຮອດບໍ່ 10 ສອບເບິດນີ້ນະ. ໄດ້ 10 ສອບດຽດໆ ມັນກໍໄຄແລ້ວ. ຈາກ 400 ປາຍ ເຫຼືອ 10 ສອບ. ຈາກ 100 ປາຍ. ຕາຍ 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 ເພິ່ງໃຜບໍ່ໄດ້ເລີຍ ເພິ່ງທາງນັ້ນກໍບໍ່ມີເຂົ້າ ເພິ່ງທາງນີ້ກໍບໍ່ມີເຂົ້າ. ກິນເຜືອກກິນມັນເນາະ ເປັນບັດນີ້ເນາະ. ກິນມັນເອົາ ເຮົາໂປະມັນຫຼາຍຢູ່. ເປັນຕາເມື່ອຍເນາະ. ເມື່ອຍແລ້ວ ຝົນກໍ ຝົນຕົກອີກ ແດດກໍທົນ ຝົນກໍສູ້ບັດນີ້. ຝົນຕົກກໍແຂງ ນ້ຳແກງກໍລອຍນີ້. ບໍ່ ຈະເບິ່ງແລ້ວວ່າຈະເກັບວານນີ້ນະ. ເປັນຈັ່ງໃດ? ລົງແຊ່ນ້ຳຈະໝົດ ບໍ່ຄືມັດນ້ຳມັດນີ້ມັນ. ເອີ ເຮັດແມ່ເຖົ້າມາເຫັນນີ້ ຂີ້ຮ້າຍແລ້ວນີ້ ລູກເຂີຍນີ້ ສ້າງປະຫວັດມາຫຼາຍແລ້ວຢູ່ນີ້. ນ້ຳກໍຖ້ວມບ້ານ. ສະບາຍດີອ້າຍດຳຄົນຫຼໍ່. ໂອ້ຍ ເວົ້າຄົນຫຼໍ່ນີ້ມີແຮງກ່ຽວເຂົ້າເຈົ້າ. ຝົນນະບໍ່ຢຸດບໍ່ເຊົາແຕ່ມື້ວານນີ້ ເຮັດຫຍັງກໍບໍ່ເປັນນີ້ພີ່ນ້ອງເອີຍ. ກ່ຽວເຂົ້າກໍປົກກະຕິ ໃຜຊິໄປກ່ຽວຍາມຝົນ ແຕ່ເຮັດແນວໃດມັນຈຳເປັນແຫຼະ. ເບິ່ງນ້ຳກໍຂາດຕະພຶດຕະພືຢູ່ ຂາດຂົວ ຂາດຄັນນາ ເວົ້າຜິດ. ເປັນຈັ່ງໃດເຂີຍໃໝ່ ກ່ຽວເຂົ້າໄປເທົ່າມື້ແລກນີ້? ບໍ່ ຖາມເຈົ້າພາບກ່ອນວ່າເປັນຈັ່ງໃດເຂີຍໃໝ່ ກ່ຽວເຂົ້າມື້ແລກ ມື້ທີສອງໄດ໋. ໄດ້ເຂີຍໃໝ່ເນາະ ກວ່າເພິ່ນໄດ້ລົດແທັກເຕີກັບລົດກ່ຽວເຂົ້າເວີຍ ເຮັດນາກໍສອງສາມທົ່ງ ສວນມັນອີກເປັນ 2-3 ເຮັກຕາ. ຕາລວຍເນາະ. ເອົາມັນປີນີ້ຕາຍກໍຄັກເຂີຍໃໝ່ນີ້. ຊິໜີແລ້ວນີ້. ໂອ້ໂຕ ເຂົ້ານາງາມບໍ່ໄດ້ດອກ ພໍໄດ້ກິນຍ້ອນ. ບໍ່ເປັນຕາເອົາເລີຍນະເຂົ້ານານີ້. ນີ້ໄດ້ເຂີຍໃໝ່ ເອົາໄດ້ ສູ້ໆ ມັກລູກສາວເພິ່ນຕ້ອງເຮັດ. ກໍວ່າປີໜ້າເຂົາວ່າຊິບຸກເບີກອີກໄດ້ ອີກທົ່ງໜຶ່ງນີ້. ລາກ່ອນ ລາກ່ອນ. ສວນມັນນີ້ກໍວ່າຊິເອົາອອກອີກສັກເຮັກຕາໜຶ່ງ. ໂອ້ ບໍ່ໄຫວ ບໍ່ໄຫວ. ເອົາ ໄດ້ເຂີຍໃໝ່ເດ້ບໍ່? ເຂີຍໃໝ່ລາຄາຂຶ້ນນີ້ໃຄດອກ ມັນກໍລາຄາເກົ່າຢູ່. ໄດ້ຍິນບໍ່ເຂົາວ່າ ໄດ້ເຂີຍໃໝ່ກວ່າໄດ້ລົດແທັກເຕີກັບລົດກ່ຽວເຂົ້າ. ແນວນັ້ນເນາະ ເຂົ້າໃໝ່ປາມັນ. ຊິໄດ້ເຈົ້າພາບເຮົານີ້. ກິນຫຍັງ ກິນແບ້ບໍ່? ທາງພັນລະຍາເນາະ ອັນນີ້ກໍສາມີເພິ່ນເນາະ. ຫໍປະຖົມມະເລີດບໍ່? ຄືວ່າຂີ່ລົດນຳກັນນີ້ ສະວ່າສອງພໍ່ລູກເລີຍເນາະ. ຊົນສູງ ຊົນສູງ. ໃຄດອກສອງພໍ່ລູກເນາະ ໃຄຢູ່. ພັນລະຍາ ແມັດເທົ່າໃດວະ? ແມັດ 40 ສາມີແມັດ 70. ໃຫ້ຊື້ຕາມຄວາມສູງບໍ່ບັດນີ້ ມັນຈຶ່ງຊິໄດ້ຜ່ອນເນາະ. ໄດ້ກ່ຽວເຂົ້າປີນີ້ ຫຼຸດຄ່າດອງໃຫ້ເດີບັດນີ້ເດີ ຝົນຕົກກະແຂງນີ້ ນ້ຳແກງກະລອຍ ເບິ່ງເຂົ້ານີ້. ໂອ້ ຜ່ານຢູ່ບໍ່ລູກເຂີຍໃໝ່ນີ້? ຕາຍ ຕາຍ ຕາຍ. ຄັນເວົ້າໄວ້ຫຼຸດຄ່າດອງ ແມ່ລ້ຽງເສຍຄ່ານົມຫຼາຍ ອັນຊຸມື້ນີ້ແມ່ຂ້ອຍລ້ຽງຂີ້ກະເດືອນເນາະ. ບໍ່ແມ່ນວ່າເຮົາເອົາແຫຼະ ບໍ່ແມ່ນເຮົາແຕ່ງແລ້ວເຮົາແຕ່ງໄປຂາຍຕໍ່ເນາະ ເຮົາກໍຍັງຊິລ້ຽງພໍ່ເຖົ້າແມ່ເຖົ້າຢູ່ເນາະ. ແລ້ວແຫຼະນີ້ ເຂົາວ່າລູກເຂົາລ້ຽງເສຍຄ່ານົມຫຼາຍ ຊຸມື້ນີ້ແມ່ລ້ຽງຂີ້ກະເດືອນຢູ່ນີ້. ຜູ້ຍິງມີແຕ່ຄ່ານ້ຳນົມເນາະ. ແລ້ວຜູ້ຊາຍເດ້ຊະ? ຜູ້ຊາຍບໍ່ມີເລີຍ. ສະແດງວ່າຜູ້ຊາຍນີ້ພໍ່ແມ່ບໍ່ລ້ຽງເລີຍເນາະ ຜູ້ຊາຍ. ຢູ່ໃດເຈົ້າພາບນີ້? ໂອ້ ຢູ່ໄກແທ້. ເຈົ້າພາບຢູ່ປ່າເລີຍ. ໄດ້ເຂີຍໃໝ່ປີນີ້. ເພິ່ນວ່າໃຫ້ເຮັດອີກທົ່ງໜຶ່ງ. ຂະຫຍາຍບໍ່? ຂະຫຍາຍອີກ ມັນນີ້ກໍເອົາອອກອີກຈັກເຮັກຕາໜຶ່ງ. ຍັງອີກ ຍັງມີບໍ່ວຽກບໍ່? ແລ້ວກໍສວນກ້ວຍອີກຈັກໜ້ອຍນີ້. ຫຍ້າກໍກຳລັງຂຶ້ນບໍ່? ໄປໃສບັດນີ້? ເຂີຍໃໝ່ມາໄຖນາປີແລກນ້ຳຖ້ວມຊ້ຳ ບໍ່ໄຫວ ບໍ່ໄຫວນີ້ນີ້. ເພິ່ນຈະມາແລ້ວປີໜ້ານີ້. ເບິ່ງຊ່ອຍກັນແດ່ເດີ. ເຂີຍໃໝ່ໄຖນາປີດຽວນ້ຳຖ້ວມ. ນ້ຳຖ້ວມເທື່ອດຽວຂາຍໄດ້ຫ້າເທື່ອພຸ້ນ. ໂອ້ ໂຫດອີ່ຫຼີ. ເຂົ້ານີ້ທັງລີບທັງຂີ້ລ້າຍ ເພາະວ່າເຂົ້າກຳລັງອອກຮວງ ແລະນ້ຳຖ້ວມເທື່ອທີຫ້າ ເທື່ອສຸດທ້າຍນີ້ ຖ້ວມລ່າສຸດນີ້ ມັນກໍເລີຍບໍ່ງາມ ແຕ່ວ່າປະກໍເສຍດາຍນະ ໄດ້ເທົ່າໃດກໍເອົາດີກວ່າປະ ໄດ້ສີ່ສອບຫ້າສອບກໍເອົາ. ອັນນີ້ແມ່ນກ່ຽວມື້ເຊົ້ານີ້ ນີ້ມື້ວານນີ້ກັບຕານັ້ນ ຕານັ້ນ ຕານັ້ນ ສາມຄົນສີ່ຄົນກ່ຽວມື້ວານນີ້ ໄດ້ສາມສີ່ຕາ ຫ້າຕາມື້ວານນີ້ ຕານ້ອຍໆ. ມື້ວານນີ້ກ່ຽວບໍ່ໄດ້ຫຼາຍຄົນໃດ ກ່ຽວແຕ່ສາມຄົນມື້ວານນີ້. ມື້ນີ້ແຫຼະກ່ຽວຫຼາຍຄົນນີ້. ເສຍດາຍເຂົ້າ ປົກກະຕິຊິໄດ້ ຄັນເຂົ້າງາມກໍຊິໄດ້ 100 ປາຍພຸ້ນ ແຕ່ວ່ານ້ຳຖ້ວມເບິດ. ນີ້ກໍຕ້ອງຂົນຂຶ້ນອີກ ບໍ່ຮູ້ຊິໄປໄວ້ໃສ ຝົນບໍ່ເຊົາ ຈົນວ່າກະ ມັນກະອອກງອກແຕກງອກ. ເບິດທົ່ງມີແຕ່ຕານີ້ພໍເບິ່ງ ເປັນເຂົ້າ. ອັນນີ້ກໍເປັນຄືຜູ້ແຊຜູ້ສາວແດ່ແບບນີ້ນະ ກະຫັ້ນລະບໍ່ເປັນຕາເລີຍ. ພິລຶກອີ່ຫຼີ ນ້ຳນີ້ບໍ່ແຫ້ງເລີຍ. ຈະວ່າກະໄດ້ຈັກເປົາ ນີ້ ນີ້ ແຕ່ນີ້ຮອດພຸ້ນໄດ້ 10. ໂອ້ ນີ້ຮອດແລ້ວ. ເອົາຈັກຕັດນີ້ໄວ້. ນີ້ເອົາຈັກມາເນາະ ນີ້ເອົາຈັກມາຕັດຂາຍນີ້ນະເຄີຍ ນີ້ຕັດຫູນີ້. ແມ່ນແຫຼະ ເອົາຈັກ ໂອ້ຍ ເມົາແຕ່ສະພານລົງກ່ຽວເຂົ້າອີກນະ. ບໍ່ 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 ຕັດໂລດເຈົ້ານະ. ບໍລິການແລ້ວນີ້ ກ່ຽວໂລດເຈົ້ານະ ບໍ່ ວານນີ້ກໍຢູ່ລ້າໆ. ໄປປ່ຽນ ໄປປ່ຽນ ບໍ່ໄດ້ເດ້ ເຄີຍໃໝ່ນີ້. ເຄີຍໃໝ່ກໍເປັນຄົນຄຸມນີ້ຊະ ເຮັດແນວໃດ ຄຸມງານ. ແນມນ້ຳພີ້ດູ ລອງເປົ່າເບິ່ງເດີ ເປົ່າແນວໃດ ເປົ່າແນວໃດ ເຂົາເຈົ້າເອີ້ນວ່າຫຍັງວະ? ເຮັດຄືເດັກນ້ອຍໄຫ້ດູ ເຮັດຄືເດັກນ້ອຍໄຫ້ເປັນບໍ່? ໄດ້ບໍ່? ອັນນີ້ຜູ້ໃຫຍ່ໄຫ້ອັນນີ້ນະ ເດັກນ້ອຍໄຫ້ບໍ່ມີບໍ່? ຄືຢູ່ເດ້ເນາະ ກູເບິ່ງເຢັດຊິ ໂອ້ຍ ຫຼາຍລັກກັນຍຶກ ບໍ່ໄດ້ອີກເດ້. ໄປແລ້ວ ເມືອໄປກ່ຽວຕົ້ນໄມ້ ໄປ. ເຂົ້າລະກ່ຽວເຂົ້າ ຕົວເອງລະເປົ່າຢູ່ ຕາຍແລ້ວດຳນີ້ ກ່ຽວບໍ່ໄດ້ ກ່ຽວບໍ່ໄດ້ ມັນຍັງດິບຢູ່ເທົ່ານີ້ນະ ຍັງຂຽວຢູ່ ກ່ຽວຍາກ ມີແຕ່ຕານີ້ແຫຼະໄຄແນ່ ຄືຄົນໄຄ. ນ້ຳບໍ່ຮອດເລີຍ ນ້ຳບໍ່ຮອດພີ້ເນາະ ຖ້ວມແຕ່ເທື່ອແລກບໍ່ຈັກຢູ່ນີ້. ແມ່ນ ຖ້ວມເທື່ອດຽວ ບາງຕົວ ກ່ຽວຕາໄດ້ຕໍ່ບັດນີ້ ເອົານີ້ ຖ້າມັນອາດຈະເມີມັນມາອັນນີ້ໄດ້ເດ້ ບໍ່ຈັບອັນນີ້ ມື້ອື່ນຝົນບໍ່ຕົກຍັງໄຄດອກ ຄັນມື້ອື່ນຝົນຕົກນີ້ແລ້ວແຫຼະ ເຂົ້ານີ້ຖິ້ມລະລະ ອອກງອກມາແລ້ວ ມັນຕົກແຕ່ມື້ວານນີ້ ຝຸ່ນລົງນ້ຳໝົດແລ້ວ. ໂອ້ໂຫ ອັນເຈົ້າລະມັດນັ້ນນະ ໂຕຂ້ອຍປະນະບໍ່ຕົກນີ້ ເຫັນບໍ່ນີ້? ບໍ່ ຈະປະບໍ່ຕົກ. ເອົ້າ ເຈົ້າເບິ່ງ ເຈົ້າມັດນະ ມັນໜັກເດ້ ຂ້ອຍພັດກອງໄວ້ນີ້ບໍ່ຕົກ. ເອີ ຕາຍແລ້ວ ແມ່ເຖົ້າມາເຫັນນີ້ ຫອຍຫຼາຍອີ່ຫຼີ ຫອຍຈູບ. ຫອຍຂົມ ເອີ້ນຫອຍຂົມບໍ່? ຫອຍຂົມ ເອີ ເທົ່ານັ້ນເອີ້ນຫອຍຈູບ ອາໄສປາກຈູບ. ອັນນີ້ກໍຫອຍຂົມ ຕ່ອຍກົ້ນຈູບປາກເຂົາ ຕ່ອຍກົ້ນຈູບປາກ ຫອຍ ມີແຕ່ຫອຍນ້ອຍ ລູກມັນ ບໍ່ແມ່ນລູກມັນ ລູກຫອຍ ຢູ່ພຸ້ນສຸກນະ. ເບິ່ງນ້ຳນີ້ ນ້ຳຝົນ ຕາຍແລ້ວ ຢູ່ບ້ານລູກຊາວ. ເປັນຈັ່ງໃດ ເມື່ອຍບໍ່ ກ່ຽວເຂົ້າ? ຄືເກົ່ານີ້ ຄືເກົ່າ. ບໍ່ເມື່ອຍ? ສູ້ຄືເກົ່າ. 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 ອັນຜູ້ສາວຄົນເມືອງນອງ ບ້ານນາລົງນະ ຄົນທີເທົ່າໃດ? ບໍ່ຮູ້ນະ ບໍ່ມີນະ ເປັນຄົນດັກດຽວໃຈດຽວນະ. ໂອ້ຍ ຄົນຫຼໍ່ນະແບບນີ້ນະພີ່ນ້ອງ. ໂອ້ຍ ໄດ້ສີໂຕລູກເຂົາເນາະ. ຄົນຫຼໍ່ນີ້ລົມຫຼາຍຄົນອີ່ຫຼີ. ບໍ່ນະ ຄົນທີ່ເຂົາວ່າຫຼາຍໃຈ ບໍ່ໄດ້ຫຼາຍໃຈ ໃຈດຽວ ຫຼາຍ ໃຈດຽວ ຄົນຊື່ໆ ຫຼາຍຄິດຊື່ໆ ຫຼາຍຄົນ ໂອ້ຍ ໄປຢູ່ ຫຼາຍຄົນ. ກ້ວຍກໍບໍ່ເປັນລາຄາ ບໍ່ໄດ້ເອົາເລີຍກ້ວຍນະ. ເຄີຍໃໝ່ ຕັດຂາຍເທື່ອດຽວກັບສາວມອນຕອນນັ້ນແຫຼະ ໄດ້ 200,000. ເຂົ້ານາກໍຖ້ວມປີນີ້. ໂອ້ ຕອນດຳນະ ຄິດເຫັນຕອນດຳນະ ງາມໆ ເທົ່ານີ້ນະ. ມາຕອນນີ້ນະ ໂອ້ຍ ມີບໍ່ປູປາແຖວນີ້? ກະມີແດ່ ບໍ່ມີແດ່. ບໍ່ຫຼາຍ. ບໍ່ຫຼາຍກໍມີຢູ່. ຈະໄປເດົາຈະຖາມມັນກໍວ່າ ຫຼາຍບໍ່ ໂງ່ກິນເຂົ້ານາ ບໍ່ຫຼາຍກໍຫຼາຍຢູ່. ຢູ່ບ້ານດຽວນີ້ເຮັດຫຍັງຢູ່ບ້ານ? ເຮັດນານີ້ແຫຼະ. ເປັນໄດ້ຫຼາຍບໍ່ເຂົ້ານາ? ກໍບໍ່ໄດ້ຫຼາຍປານໃດ. ປະມານ 250. ໂອ້ ເວົ້າແທ້ຫຼືເວົ້າຫຼິ້ນ? ແລ້ວເວົ້າແທ້ແຫຼະນີ້. ບໍ່ ເວົ້າແທ້ແຫຼະ. ນາຫຼາຍທົ່ງເດ້. ຄືບໍ່ເອົາຜູ້ສາວມາກ່ຽວເຂົ້າຊ່ອຍເລີຍ? ຢ່າໄດ້ ເກງໃຈ. ເກງໃຈ. ອີ່ຕົນລູກເຂົາ ຕົນລູກເຂົາ ໃສ່ເວນໃສ່ກຳ. ໂອ້ ຕານີ້ ຕານີ້ບໍ່ມີຮອດເຂົ້າເລີຍ ຕານີ້. ເບິ່ງແມ່ນນີ້ນີ້ ບໍ່ໄດ້ການນະເດ້. ສວນມັນກໍນ້ຳຖ້ວມ. ຢາບກ້ອງເຂົ້ານາບໍ່ກ່ຽວເດ້. ໂອ້ ຜູ້ໃດ? ມືກ້ອງນີ້ແຫຼະ. ບໍ່ໄດ້. ໝາກແຂ້ງກໍມີນີ້ ຊຸບຜັກ ໃສ່ໝາກແຂ້ງນຳ. ບໍ່ແຊບນະ. ແຊບ. ນີ້ກໍມັນກໍບໍ່ຄ່ອຍງາມປານໃດ. ທາງດ້ານສວນມັນຕົ້ນຂອງເຮົາເນາະ ມັນສຳປະຫຼັງ. ຄັກຫຼາຍຕານີ້ ຂາວສະອາດນີ້ ເຂົ້ານີ້ ຂາວສະອາດປອດໄພ ໄດ້ ອຢ ເນາະ ໄຮ້ສານພິດເຂົ້າຕົວນີ້ເນາະ. ໂອ້ ເບິດຕາເບິດ ຮັບປະກັນເລີຍ ເລື່ອງຄວາມສະອາດນີ້ ບໍ່ໃຫ້ເວົ້າ. ເປັນຮ່ອງມາເລີຍເທົ່ານີ້ ຂາດເບິດ. ຂາຍ ຂາຍ ຂາຍໄປນີ້ ສອບໜຶ່ງ 450,000 ເນາະ. ໃຜກະສົນໃຈກະຕິດຕໍ່ໄດ້ເນາະ ສອບໜຶ່ງ 450,000 ພໍເອົາຢູ່ບໍ່ນີ້? ໂອ້ ທາງນີ້ ນາກໍມີແຕ່ກັດເລີຍເວີຍ. ຕັດຂຶ້ນໄດ້ເຂົ້າປູນາບ້ານເມືອງໄທແລ້ວເນາະ ເບິ່ງເຂົ້າແນວນີ້ວ່າຕັດຂະໜາດມີເຍອະບໍ່? ເລີ່ມກ່ຽວຕາເລີຍນີ້. ແຖວນີ້ເດືອນໃດເດ້ຊິໄດ້ກ່ຽວນີ້? ໂອ້ຍ ແລ້ວດອກ. ຕາຍ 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 ຕາຍ. ແລ້ວດອກບໍ່ໄດ້ກ່ຽວ. ແລ້ວດອກບໍ່ໄດ້ກ່ຽວດອກນີ້ນະ. ລຶກອີ່ຫຼີແຖວນີ້ກະ ມັນເລີຕາຍ ປູປານະ. ໂອ້ ມັນຍາກ. ເຮົາກໍລົງມາແຕ່ພຸ້ນ ກ່ຽວຢູ່ພຸ້ນສອງຕາກັບຕານ້ອຍໆ ປູປາ. ບັດພວກຢູ່ໃນນີ້ພັດງາມ. ເດ້ກະປູ ກະປູອາຣຽງ. ນັ້ນກະປູນະ ຫອຍຊ່ອງ. ແມ່ນຫຍັງກະຂີ້ໂຕະ ກະປູຕາຍ. ຂີ້ດິນກໍບໍ່ຫອຍ. ເອີຍ ຕາຜູ້ສາວນີ້ ມາ ມາ ກ່ຽວ ກ່ຽວແຕ່ພີ້ເລີຍບໍ່? ກ່ຽວພຸ້ນ ແຕ່ພຸ້ນເລີຍ. ເອົາໃຫ້ແຕ່ງ ຍ່າງທາງແລ້ວເຜົາ ມື ປັ່ນເນີແຕ່ລະຄົນ. ພໍແລ້ວເປົ່າອັນນີ້ ເບິດມື້ເບິດເວັນນີ້ ໝູ່ລະກ່ຽວເຂົ້າຈົນແລ້ວແຫຼະ. ຕາຍດຳໆນີ້. ອໍ ມີອາລົມເດ້. ເບິ່ງເຂົາລະກ່ຽວເຂົ້າ ລາວລະເປົ່າຢູ່ ບໍ່ໄດ້ເຮັດຫຍັງ. ເອົາໄປສອງອັນເລີຍ ແນວນີ້ກໍມີ. ໄດ້ການແລ້ວນີ້. ເອົາ ແຕ່ວ່າສຳເລັດເສັດສິ້ນແລ້ວ ໂຕສຸກ ຍັງແຕ່ໂຕດິບນີ້ກໍປະໄວ້. ພໍດີສອງມື້ເຕັມເລີຍ ຕອນນີ້ກໍ 4 ໂມງແລ້ວ. ຝົນກໍຍັງບໍ່ຢຸດຕົກຢູ່. ສາມຄົນຍ່າງເອົາ ສີ່ຄົນຂີ່ລົດ ເຈັດຄົນມື້ນີ້ເນາະ. ເຈັດຄົນ. ຕຸກນ້ຳອີກ ອັນນີ້ໃຫ້ເຂົາຖື. ດຳຖືກັນ. ຕຸກນ້ຳໃຫ້ເຂົາຖື. ໂອ້ຍ ເຈົ້າຖືກໍໄດ້. ເຈົ້າຖືກໍໄດ້ຕຸກນ້ຳ. ຜູ້ຫາຜູ້ສ້າງເວົ້າ. ເອົາ ກັບກ່ອນເລີຍພີ່ນ້ອງເອີຍ ກັບຮອດບ້ານພຸ້ນແຫຼະ. ບັນຍາກາດຝົນຕົກຢູ່ ຝົນຟ້າກະມືດຄຶ້ມ ໄປທາງໃດກະຍາກນີ້. ເຂົ້າໂຕກ່ຽວແລ້ວນີ້ກະຈັກຊິກູ້ຂຶ້ນແນວໃດ. ຕອນນີ້ກັບຮອດບ້ານແລ້ວພີ່ນ້ອງເອີຍ ເກັບໝາກຂາມກ່ອນ ກິນສົມ. ຝົນຕົກຍັງບໍ່ຢຸດບໍ່ເຊົາຢູ່. ມື້ອື່ນບ່າວຮຽງວ່າຊິເດີນທາງໄປທາງເມືອງອັດສະພອນ ມື້ອື່ນໄປຫາທີມງານບ່າວເພັດພຸ້ນແຫຼະ. ຟັງເບິ່ງ ຄັນຝົນຕົກກະໜ້າຈະບໍ່ໄດ້ໄປ ແຕ່ຄັນຝົນບໍ່ຕົກກະຊິໄດ້ໄປ ເພາະວ່າກ່ຽວເຂົ້ານາກະແລ້ວໆ ຍັງແຕ່ອັນທີ່ບໍ່ທັນສຸກນະ ໄວ້ມື້ໜ້າກ່ອນ. ເຮົາກ່ຽວສອງມື້ ມື້ວັນເສົາ ມື້ວານນີ້ ແລ້ວກໍມື້ວັນອາທິດ ເພາະວ່າກັບມາແຕ່ປ່າແມ່ນມື້ວັນພະຫັດ ບໍ່ແມ່ນ ມື້ວັນສຸກ ມື້ວັນສຸກ ມື້ຊືນນີ້ ແລ້ວກໍນອນຢູ່ເຮືອນຄືນໜຶ່ງ ພໍດີຕອນເຊົ້າມື້ວານນີ້ ວັນເສົາ ແລ້ວກໍແລ່ນມາພີ້ເລີຍ. ຕອນນີ້ຄືຊ່ວງວ່າງແລ້ວ ເຮົາກໍຊິຫາຖ່າຍຄລິບ ບັດມາຮອດງານເຮົາກໍຢ້ານບໍ່ໄດ້ໄປທາງໃດນະ ກໍເລີຍຫາຖ່າຍຕອນນີ້ ໄປຫາທີມງານ. ຍິນວ່າອ້າຍຮັກຂອງບ່າວເພັດ ເພິ່ນຊື້ງົວໂຕໜຶ່ງ ເພິ່ນຂ້າງົວໂຕໜຶ່ງນະ ກິນຢູ່ເຮືອນບ່າວເພັດ. ທີມງານທາງພຸ້ນເຮົາກໍຢາກໄປຫາ ບໍ່ໄດ້ໄປປີປາຍແລ້ວ ໄປເຈີເພິ່ນທາງພຸ້ນແຫຼະ ຊວນບ່າວເດືອນນຳ ນ້ອງດານຳ ບໍ່ຮູ້ວ່າໃຜຊິໄປນຳກັນ. ມະຂາມ ເຄາະເອົາ ກິນສົ້ມກ່ອນ. ເຮືອນກໍແລ້ວແລ້ວ ເຮືອນຫໍເຮົາແລ້ວຮຽບຮ້ອຍແລ້ວ ແຕ່ບໍ່ທັນມີເງິນຊື້ສີ ກັບບໍ່ໄດ້ຕິດເພດານ. ໜ້າບ້ານກະກວ້າງຢູ່ ພໍດີເລີຍຈັດງານ. ຕອນນີ້ຕາຂອງສາວມອນກະບໍ່ສະບາຍ ເພິ່ນຂາດສະຕິໄປສີ່ຫ້າຫົກມື້ແລ້ວ ເພິ່ນຈຳໃຜບໍ່ໄດ້ ຈື່ໃຜບໍ່ໄດ້ເລີຍ ມີແຕ່ຄົນເຂົາເຈົ້າມາຢ້ຽມ ກາງຄືນເບິດຄືນເຂົາເຈົ້າມານອນເຝົ້າຢູ່ພີ້. ຈະເບິ່ງກໍແກະຈົນບາງໝົດເລີຍ. ນີ້ຄືກັນນີ້. ອັນໃດຂີ້ຫຼ້າແລ້ວຢາກງາມຄືເຂົາ. ອັນນີ້ຄືວິທີສອນ ວິທີເອົາໜັງປາອອກບໍ່? ຮຽນເອົາໄດ້ເຮົານີ້. ໂອ້ ປາຕີນຄົນນີ້ບໍ່ກິນໄດ້ເຂົ້າບໍ່? ເປັນນັກຮຽນຕ້ອງເສຍສະຫຼະ. ຕາຍເດ້ອາຈານ ອາຈານສອນທຸກທີບນີ້. ໃສ່ບາງໆບໍ່? ພິລຶກເປັນຕາຢ້ານແທ້. ແບບນີ້ບໍ່? ອຸ້ຍ ພິລຶກສົດແຮງອີ່ຫຼີປານີ້. ແບບນີ້ບໍ່? ຝົນຕົກແລ້ວນີ້. ບໍ່ ຄືກະຖອຍຄືເມື່ອກີ້ນີ້ແຫຼະ. ແລ້ວ ແລ້ວ ເຂົ້ານານີ້ຄືໄດ້ກຽມຕື່ມຢອກເງາະແລ້ວບັດນີ້ເນາະ. ຄັນວ່າເປັນຊາວ ມື້ນັ້ນຊາວບໍ່ ເອີ ປ້າບໍ່ຊາວຫັ້ນນະ. ຊີມເບິ່ງ ຊີມເບິ່ງ. ຢາກກິນໄດ໋ ຊີມຊື່ໄດ໋ ຊີມກັບກິນນັ້ນອັນດຽວກັນ. ເປັນຈັ່ງໃດລົດຊາດ? ຈາງ. ເອົາ ກໍໃສ່ອີກແຫຼະ. ຊອຍປານີ້ບໍ່ຮູ້ວ່າຊິຜ່ານຫຼືບໍ່ ຊອຍຄັ້ງແລກເລີຍນີ້. ປາແຊລມອນ ບໍ່ເຄີຍກິນຈັກເທື່ອ. ແຊລມອນບ້ານເຮົາວ່າເປັນຊີ້ແນວນີ້ເນາະ. ມັນຢາກມຸນໆເນາະ ປາແຊລມອນເນາະ ແມ່ນບໍ່? ບໍ່ແມ່ນ ນັ້ນ ຊີ້ນມັນຈະເຮັດແບບແລ້ວໆ ຫວານໆ ມັນໆ ມັນໆ. ເຄີຍກິນເທື່ອໜຶ່ງ ແມ່ນເວົ້າຜິດວ່າບໍ່ໄດ້ກິນ ກິນເທື່ອໜຶ່ງຕອນລົງສະຫວັນນະລ່າສຸດ. ຮຽບຮ້ອຍແລ້ວນີ້ ຊອຍປານິນ ໝາກລິ້ນໄມ້ ແຈ່ວ ຜັກກັບ. ລຽບຮ້ອຍ ລຽບຮ້ອຍ ຮ້ອຍລຽບ. ຕົ້ມປາ ແກງປາ. ຍັງເມນູໜຶ່ງ. ເມນູໃດອີກບັດນີ້? ເມນູລະສອງຢ່າງ ແກງປາ. ໂອ້ ອາຫານເຕັມ ເຕັມກະໂຕກ. ບໍ່ດົນເທື່ອນີ້ ປານິນສົດໆເລີຍ. ອະໄລ ແດກໆ ໂອ້ຍ ດຳມາເລີຍ. ໄຂ່ ໄຂ່ຫ່ານ ໄຂ່ຫ່ານ. ລຽບຮ້ອຍເດ້ອາຫານບັດນີ້. ເອົ້າ ບໍ່ຮຽງກໍຄືຊິບໍ່ໄດ້ຖ່າຍຕໍ່ແລ້ວບັດນີ້. ມາເດີພີ່ນ້ອງ ຜູ້ໃດຢູ່ໄກກະຂີ່ມ້າມາກິນນຳກັນ ໃຜຢູ່ໄກກະຍ່າງມາກິນນຳກັນ. ໂອ້ ມີຫົວຜັກກັນຈອງບໍ່? ຜັກກັນຈອງ ໝາກຖົ່ວ ໝາກອີ່ຫຍັງ ໝາກຫຍັງເອີ້ນນີ້ ໝາກພູບໍ່? ຖົ່ວພູ ບໍ່ແມ່ນຖົ່ວແມ່. ໄທວ່າຖົ່ວເພີ. ຊີວິດຕິດເຮືອນຄົວ. ລຽບຮ້ອຍແລ້ວໄດ໋ບັດນີ້. ເອົ້າ ລຸ້ນກັນມື້ອື່ນວ່າຊິໄດ້ໄປອາດສະພອນຫຼືບໍ່. ຄັນຝົນຕົກກະອາດຈະໂຈະບໍ່ໄດ້ໄປ. ຄັນຝົນເຊົາອາດຊິໄດ້ໄປ ຟັງເບິ່ງ ຟັງເບິ່ງວ່າໄດ້ໄປຫຼືບໍ່ໄດ້ໄປ. ຄັນບໍ່ໄດ້ໄປກະຄືຊິແມ່ນຂົນເຂົ້າຕໍ່. ຄັນໄປກະໄປພໍ້ກັນຢູ່ພຸ້ນເລີຍ. ອ້າຍເພິ່ນຊື້ງົວໃຫ້ກິນ ລ້ຽງທີມງານ. ສຳລັບ EP ນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເອີຍ. ກ່ອນອື່ນກະຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າໄປຕິດຕາມໃນ EP ຕໍ່ໄປ. ກິນເຂົ້າກ່ອນ.